300 ເມືອງນັ້ນກໍ ລຸດສອງ ຍອດຕໍ່ສຳລັບຜູ້ຟັງຕໍ່ໃຈການຕິດຕັ້ງລະບົບໂທລະພາບດິຈິຕອນ. ບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ຍອດຕໍ່ແຕ່ງຈາປະຕິບັດໂຄງການເດີເຕເຊີຊົວ ເຊິ່ງແຈ້ງມາຍອດຕໍ່ໝວກກາປ້າຫາຍຈອກການຊິເຄາະພື້ນຖານໂຄງລ່າງ ເຈີເຕົາຊິເຄາະແຄ້ນຈອງຫາຍຈອກເກຈອແຍ່ ເດີເຈຈອງຍອດເຕົາຢາໂຮຊາ ໂດຍໂຄງການເດີຫືຈາເຕເຊີຊົວເຕົາຈໍເຕີ ເຊິ່ງແຈ້ງມາຍອດເຕົາປ້າຕໍ່ໄປຮູ້ເຕເຊີຈອກເກໝວກວ່າໂຫຊຶ້ງຈອງລາວ ຈໍເຕົາອວກອດເຕົາຕອນເດີຈອກເກຈອງປົງກາ ຍອດເຕົາຮອນອກູເຕົາຫາຍຈອກເຈົ້າຮອນຫຼືຕິດຕັ້ງລະບົບໂທລະພາບດິຈິຕອນ ຜ່ານດາວທຽມ ຍອດຕອນເດີໂຄງການລີຕອງລະນໍ ປອດຕອງຫາເຕຍາລຸງບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ປອຕູ ໄຊຊວນເຕີກາແຕ່ງຈາປະຕິບັດລີຕອງລະນໍ ເຊິ່ງແຈ້ງມາຍາກູເຕົາໝວກກາສະໜອງລະບົບໂທລະພາບຜ່ານດາວທຽມ ເຕົານີເຈຈອງ ຍອດເຕົາຢາໂຮຊາ ຈໍເຕົາອວກອດ ສະໄດຕົວຢ່າງໄຊເຕົາ ຍອດເຕົານະກູເຕົາປ້າເຕຂອງຈ້ອຍແຈ້ງສີລີນໍ ໂທລະພາບ ກ້ອງຮັບສັນຍານໂທລະພາບ ໝູນທອດເຕົາຫົວ ດູດສັນຍານ ເທຍ ເຕຂອງຈ້ອຍຈະລະຊິດເຕົາເຮົາກາ ຕິດຕັ້ງລະບົບໂທລະພາບລີຕອງລະນໍ ຈໍເຕົາອວກອດໝວກເກຢອງຢີ ເຕົານີເຈຈອງ ເຈົ້າຍອດເຕົາຢາໂຮຊາ ອວກອດ ສະໄດຕົວຢ່າງໄຊເຕົາ ທີວີ ຈ້າງມັງ ຍອດເຕົາເຮົາໄປຮູ້ເຕເຊີຈອກເກໝວກວ່າໂຫຊຶ້ງຈອງລາວ ປອດເຕົາຫາຍເຕຍກູເຕົາໝວກກາຊິເຄາະພື້ນຖານໂຄງລ່າງ ຍົງໝູເຕົາຢາໂຮຊາ ຈໍເຕົາອວກອດນີເຈຈອງ ສະໄດຕົວຢ່າງໄຊເຕົາ ທີວີ ຍອດເຕົາຢາໂຮຊາ ອວກອດ ສະໄດຕົວຢ່າງເປົາຊອກກາເກລົງເປົາເຮົາເຕເຊີເຕົາຈໍເຕີ ອວກອດ ສະໄດຕົວຢ່າງເປົາຊອກຂໍ້ມູນຂ່າວສານ. ມະຫາເຂດຍອດເຕົາເປສະໜອງພະວັງປອດເຕົາຫາເຕ 300 ເມືອງນັ້ນກໍ ລຸດສອງ ເຮົາອີເຊຍຈົວປົວເປເຈົ້າເປົາຈີໜຶ່ງ ຍອດເຕົາຮອນອ ເມືອງໂພນທອງ ເມືອງອີລຸດສອ ເມືອງວຽງຄຳ ເມືອງອໍລຸດສອ ເມືອງໂພນໄຊ ເປລຸດສອ ເມືອງປາກແຊງ ອີລຸດສອ ເມືອງນານ ຈີລຸດສອ ນະຄອນຫຼວງພະບາງ ອໍລຸດສອ ເມືອງສະຫງັນ ອີລຸດສອ ເມືອງງອຍ ເຕົາລຸດສອ ຍອດເຕົາກາຕໍ່ໃຈເກປ້າ ສອນອກູເຕົາໃຈເກປ້າຫາຍຈອກກາຕິດຕັ້ງລະບົບໂທລະພາບດິຈິຕອນ ດາວທຽມ ຕອນໂຮຕີນັ້ນກໍ ເປລຸດຈອລິງຕູສອງ ອໍເຊນັ້ນກໍ ອໍ ລຸດຊິເຮົານອຍາອູຟາງເຈຍ ຕົວເທີບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ເຄຍເຊີໂພຊີ ແກ້ວມະນີວົງ ຫຼື ທ່ານລັດຖະມົນຕີກະຊວງສອງສື່ຊູຈີນຕອນທີ່ ມອຍສັນຕິສຸກ ສິມມາລາວົງ ຫຼື ທ່ານລັດຖະມົນຕີກະຊວງເຕັກໂນໂລຊີເທຍສື່ສານ ເມີຈັນສະໝັນ ທິບພະວັນ ຫຼື ທ່ານຝັ່ງສອງສື່ຊູຈີນຕອນທີ່ ສະໜອງພະບາງ ມອຍເຈົ້າຕົວເທົ່າກົມທອດເຕົາຕູ້ຈໍສື່ ໂຊເຊຍ ປ້າເພີ ໝູນທອດເຕົາຕູ້ຈໍສື່ ໂດຍບໍລິສັດດາວທຽມລາວເອເຊຍປາຊີຟິກ ເຕົາຕະໝູກອງຢາຊອນທໍ ມອຍກິນຍອດຕອງຕຸດຕໍ່ປັກຈີເມືອງງອຍ ສະໜອງພະບາງ ເມື່ອຕ້ານຖອຍອີປົວຈີເຈົ້າ ຢີຢີໜຶ່ງ ເຕົາໃຈເກປ້າ ເທຍໝົດຈອກເກຕໍ່ຕ້ອງການເສຍຫາຍຈອກກາ ສີເທຍກາໃຊ້ໂທລະພາບ ຜ່ານດາວທຽມລາວສັນຍານຈອງ ລຸດຊິຫານອຍາອູຟາງເຈຍ ຕົວເທີບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ກູເຕົາໝວກກາ ລູປອດເຕົາເປຕຸດຊາຊໍ ສະໜອງພະບາງ ຫາຍເຕຍ ລຸງບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ກົດຈັງຍາເຕົາປ້າຂອງເຢງຈະລະຊິດເຕົາເຮົາກາຕິດຕັ້ງລະບົບໂທລະພາບດິຈິຕອນກໍໝວກເກນທໍຈາ ເຕົາຟາໝູນເຕົາເຮົາຊານຈີເທຍ ລຸດຊິຫານອຍາອູຟາງເຈຍ ຕົວເທີບໍລິສັດດາວທຽມລາວເອເຊຍປາຊີຟິກຈຳກັດ ໝູນທອດເຕົາເຢງບຸນນ້ອຍ ວິໄລຈິດ ເປສັງຍອດເຕົາລຸດສອປັກຈີເມືອງງອຍ ເຕົາໝູລູປອດເຕົາເປຕຸດຊາຊໍ ຫາຍເຕຍ. ການຊົມໃຊ້ຂອງຈານດາວທຽມເຮົານີ້ກໍຮູ້ສຶກວ່າດີໃຈເນາະ ລູກຫຼານກໍໄດ້ເບິ່ງຊ່ອງລາວເຮົານີ້ເນາະ ກໍຖືວ່າມັນສະດວກສະບາຍໄປຫຼາຍກວ່າເກົ່າ ຕາມຊ່ວງທີ່ວ່າຢູ່ອັນຊົນນະບົດເຮົາເນາະ ກໍລູກຫຼານກໍຫຼັງຈາກວ່າເລີກໂຮງຮ່ຳໂຮງຮຽນມາ ກໍບໍ່ໄດ້ໄປໂລະໄປທ່ຽວ ບໍ່ໄດ້ໄປຫຼິ້ນເນາະ ກໍເບິ່ງທາງຊ່ອງລາວເຮົານີ້ ມັນກໍສະດວກສະບາຍຫຼາຍຢ່າງ ກໍມີສາລະໜ້າຮູ້ຫຼາຍສິ່ງຫຼາຍຢ່າງເນາະ ທີ່ວ່າລູກຫຼານເຮົາກໍໄດ້ຊົມໃຊ້ ຖືວ່າເປັນປົກກະຕິ. ຢາກຂໍຂອບອົກຂອບໃຈທາງທຶນ ແລະ ພາກລັດ ຫຼືວ່າທາງໂຄງການເນາະ ທີ່ໃຫ້ ກໍຖືວ່າມີຄວາມພາກພູມໃຈຫຼາຍທີ່ສຸດ. 中国援老挝农村扶贫设施建设项目是中国国家主席习近平在访问老挝期间宣布对老挝的援助项目之一。其中的数字电视部分是由老挝亚太卫星公司来承担，主要包括呢是为偏远地区的居民来提供全套的数字电视接收设备，包括机顶盒、高频头等等相关的这些设备。项目呢对老挝呢具有重要的一个意义，其中在老布拉邦呢，一共是有八个县、21个村，大概是1934户居民，可以解决收看电视的问题。这个项目呢，得到了老挝偏远地区居民的热烈欢迎。通过这个项目呢，偏远地区的居民呢，可以通过机顶盒来第一时间接收到老挝的新闻，还有能够了解老挝的文化。后续老新公司也会继续推进项目的进展，为更多偏远地区的老挝居民来安装相应的这个数字电视。